ທ່ານສາດສະດາຈານ ປະລິນຍາເອກ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ ພ້ອມດ້ວຍການນຳຂອງແຂວງ ແລະ ສູນກາງ ຢ້ຽມຢາມ ແລະ ໂອ້ລົມພະນັກງານຫຼັກແຫຼ່ງເມືອງຄູນ ແລະ ເມືອງຜາໄຊ ໃນວັນທີ 10 ມິຖຸນາ ປີ 2025. ທ່ານ ຄຳຫຼ້າ ສີດວງໄຊ ເລຂາພັກເມືອງ, ເຈົ້າເມືອງເມືອງຄູນ ໄດ້ລາຍງານການພັດທະນາເສດຖະກິດສັງຄົມຂອງເມືອງ, ການແກ້ໄຂຄວາມຫຍຸ້ງຍາກ, ການຫັນລົງກໍ່ສ້າງຮາກຖານການເມືອງ, ຜົນສຳເລັດໃນການດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ, ເຊິ່ງຍົກໃຫ້ເຫັນເມືອງຄູນປະກອບມີສາມກຸ່ມບ້ານ, ມີເຈັດຮາກຖານພັກ, ມີ 7008 ຄອບຄົວ, ມີພົນລະເມືອງທັງໝົດ 41,288 ຄົນ, ຍິງ 21,135 ຄົນ, ປະກອບມີຫ້າຊົນເຜົ່າຮ່ວມກັນ, ເຜົ່າລາວລຸ່ມກວມ 29.4 ສ່ວນຮ້ອຍ, ເຜົ່າມົ້ງກວມ 65.4 ສ່ວນຮ້ອຍ, ເຜົ່າກຶມຸ 3.5 ສ່ວນຮ້ອຍ, ເຜົ່າໄຕ 1.9 ສ່ວນຮ້ອຍ, ເຜົ່າເອີດູ 0.4 ສ່ວນຮ້ອຍ. ເສດຖະກິດຂະຫຍາຍຕົວໃນລະດັບ 4.7 ສ່ວນຮ້ອຍຕໍ່ປີ, ສະເລ່ຍລາຍຮັບຕໍ່ຫົວຄົນປະຕິບັດໄດ້ 16 ລ້ານ 5 ແສນກວ່າກີບຕໍ່ຄົນຕໍ່ປີ, ແມ່ນເພີ່ມຂຶ້ນ. ການສົ່ງເສີມການຜະລິດສະບຽງອາຫານ, ການລ້ຽງສັດ, ການປູກພືດເພື່ອກາຍເປັນສິນຄ້າ, ໂດຍສຸມໃສ່ການຍົກສູງສະມັດຕະພາບຂອງການຜະລິດ, ມີກຸ່ມສະຫະກອນຫ້າກຸ່ມ ແລະ ກຸ່ມການຜະລິດ 20 ກຸ່ມ. ຫຼາຍຄອບຄົວກາຍເປັນຕົວແບບທາງດ້ານການຜະລິດກະສິກຳ. ເດັ່ນກວ່າໝູ່ແມ່ນການປູກພືດຜັກ, ເຊິ່ງສາມາດສົ່ງພືດຜັກອອກຕ່າງເມືອງ ແລະ ຕ່າງແຂວງ ສະເລ່ຍປະມານ 42 ໂຕນຕໍ່ວັນ. ປັບປຸງອົງການບໍລິຫານລັດ ແລະ ກົງຈັກການຈັດຕັ້ງຕາມທິດກະທັດຮັດ, ສົມເຫດສົມຜົນ, ເຮັດໃຫ້ການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍໃຫ້ມີຄວາມສັກສິດ. ອົງການປົກຄອງບ້ານສາມາດຄຸ້ມຄອງບໍລິຫານບ້ານໄປຕາມຫ້າໜ່ວຍງານເປັນຢ່າງດີ. ສຳເລັດການປັບປຸງກົງຈັກການຈັດຕັ້ງຂັ້ນຮາກຖານບ້ານໄດ້ 76 ບ້ານ. ໃນນັ້ນ, ນາຍບ້ານຄວບຄຸມຕຳແໜ່ງເປັນເລຂາພັກບ້ານກວມ 100 ສ່ວນຮ້ອຍ, ສ້າງບ້ານເຂັ້ມແຂງໜັກແໜ້ນໄດ້ 45 ບ້ານ ແລະ ສຳເລັດການປັບປຸງກົງຈັກການຈັດຕັ້ງຂັ້ນເມືອງ. ໂອກາດນີ້, ທ່ານຮອງນາຍົກລັດຖະມົນຕີໄດ້ໂອ້ລົມພະນັກງານຫຼັກແຫຼ່ງເມືອງຄູນ, ໂດຍເນັ້ນໃຫ້ສືບຕໍ່ເອົາໃຈໃສ່ຊີ້ນຳນຳພາ, ຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຮັກສາສະຖຽນລະພາບທາງດ້ານການເມືອງ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມຢູ່ພາຍໃນເມືອງໃຫ້ມີຄວາມສະຫງົບຕໍ່ເນື່ອງ, ເພີ່ມທະວີການແກ້ໄຂປາກົດການຫຍໍ້ທໍ້ຕ່າງໆໃນສັງຄົມໃຫ້ຫຼຸດໜ້ອຍຖອຍລົງ, ເອົາໃຈໃສ່ວຽກງານປັບປຸງກໍ່ສ້າງພັກໃຫ້ປອດໃສເຂັ້ມແຂງໜັກແໜ້ນ, ວຽກງານສ້າງພະນັກງານ, ນຳພາຄຸ້ມຄອງ, ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງເມືອງ ກໍຄືຂອງແຂວງ ໃຫ້ປະສົບຜົນສຳເລັດຕາມແຜນການທີ່ກຳນົດໄວ້, ເອົາໃຈໃສ່ໃນວຽກງານການແຂ່ງຂັນຮັກຊາດ ແລະ ພັດທະນາ ແລະ ວຽກງານການແກ້ໄຂຄວາມຫຍຸ້ງຍາກຂອງເມືອງ ກໍຄືຂອງແຂວງ, ເອົາໃຈໃສ່ຊຸກຍູ້ສົ່ງເສີມວຽກງານການທ່ອງທ່ຽວຢ່າງແຂງແຮງ, ໂດຍສົມທົບແໜ້ນກັບຜູ້ປະກອບການ ກໍຄືທຸກພາກສ່ວນໃນສັງຄົມ, ຈັດຕັ້ງປະຕິບັດບັນດາໜ້າວຽກຕ່າງໆໃຫ້ມີປະສິດທິຜົນ ແລະ ໄດ້ຮັບຜົນດີ, ຕິດພັນກັບການຊຸກຍູ້ ແລະ ສົ່ງເສີມການທ່ອງທ່ຽວຂອງເມືອງ ໃຫ້ມີຂະບວນການຟົດຟື້ນ, ມີສີສັນ ແລະ ສາມາດດຶງດູດນັກທ່ອງທ່ຽວໃຫ້ເຂົ້າມາທ່ຽວ, ເອົາໃຈໃສ່ໃນການຜັນຂະຫຍາຍ ແລະ ຈັດຕັ້ງປະຕິບັດຜົນການຮ່ວມມືກັບຕ່າງປະເທດ, ໂດຍສະເພາະກັບບັນດາປະເທດເພື່ອນມິດຍຸດທະສາດ ແລະ ຄູ່ຮ່ວມພັດທະນາ. ໂອກາດທີ່ລົງມາຢ້ຽມຢາມ ແລະ ໂອ້ລົມພະນັກງານຫຼັກແຫຼ່ງຂອງເມືອງ, ຄະນະການນຳຂັ້ນສູງຍັງໄດ້ລົງຢ້ຽມຢາມການປູກຜັກຂອງປະຊາຊົນຊາວເມືອງຄູນ ແລະ ໂອ້ລົມພະນັກງານຫຼັກແຫຼ່ງຂອງເມືອງຜາໄຊນຳອີກ.